ເມືອງພາກໍໄປ ຕາມໃຈເລີຍ ວ່າຊັ້ນນັ້ນນຳເຮົາ ວ່າເຮົາບໍ່ຢາກຢູ່ນີ້ແທ້ໆ ເຮົາບໍ່ມັກ ເຮົາວ່າຈັ່ງໃດເຮົາກໍບໍ່ມັກແຫຼະ ເຮົາກໍຢາກໄປຫາລູກ. ດຽວນີ້ນີ້ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະໃນຄລິບນີ້ເນາະພີ່ນ້ອງ ຄູດອຍກະມີເລື່ອງລາວກ່ຽວກັບນາງຢັດນັ້ນແຫຼະ ຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍເນາະ. ກະຄືມື້ຄືນຄູດອຍມາເຮັດເຮືອນຢູ່ນີ້ນີ້ແຫຼະ ແລ້ວກະນາງຢັດໂທມາພີ່ນ້ອງເນາະ ກະ ໂອ້ ໂທກໍຄືແບບຮ້ອງໄຫ້ຟູມຟາຍເລີຍພີ່ນ້ອງເນາະ ບອກວ່າຊິປະຜົວ ຊິຖິ້ມຜົວຫັ້ນນະ ຊິຫ່າງຈາກຜົວຫັ້ນນະ ແລ້ວກະຊິກັບເມືອງພ້າວດົມພີ່ນ້ອງ ຊິກັບມາຫາລູກ ກໍຄືໄຫ້ຢ່າງໜັກໜ່ວງເລີຍພີ່ນ້ອງເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕອນທີ່ວ່າຄູດອຍກັບນາງຢັດລົມກັນພີ່ນ້ອງ ກໍຄືນາງຢັດໂທມາເນາະ. ເຮັດຫຍັງ ຮາໂຫຼ ໂທຈະມາໃສ່? ໂອ້ ຂ້ອຍແປງເຮືອນນະ ເຮັດວຽກ ແປງເຮືອນໃສ? ແປງເຮືອນຢູ່ບ້ານພີ້ໂອ ຢູ່ໄອ້ຊາຍພີ້ໂອ. ເຈົ້າເຮັດຫຍັງຢູ່? ແມ່ນຫຍັງວ່າຢາກໄປເມືອງພາ ເຮັດຈັ່ງໃດ? ຢາກໄປເມືອງພາ ຢາກໄປເຮັດຫຍັງເມືອງພາ? ຢູ່ລູກບໍ່? ຊັ້ນເຈົ້າແປງບັດໃບບໍ່ແລ້ວເທື່ອ? ບໍ່ຮູ້ແຫຼະ ສອງສາມມື້ທີ່ຈະແລ້ວ. ໄຫ້ ໄຫ້ຫຍັງໂອ? ເຮົາວ່າຈະມ້ຽນເຄື່ອງໄປເມືອງພາມື້ອື່ນ. ໄປ ເຈົ້າເຮັດຈັ່ງໃດໄປ? ເຮັດຈັ່ງໃດໄປຍ່າງ ເຮັດຈັ່ງໃດ? ຍ່າງ ເຈົ້າຮູ້ທາງກັບນີ້ຊັ້ນ. ມີແມ່ຍ່າງບໍ່ຮັກ. ອ້າວ ກໍດຽວ ກໍດຽວເຂົາກໍຮັກເຈົ້າບໍ? ບໍ່ຮັກ ແນວຮັກເຂົາກໍໃຫ້. ໃຫ້ເຈົ້າອັນໄປຫາລູກນີ້. ໂອ້ ເຈົ້າກໍຫາໄປໄດ້. ຈະວ່າຈັ່ງໃດ? ວ່າເຈົ້າກໍຫາໄປຈີນໄດ້ຈັກເດືອນໜຶ່ງ ສອງສາມເດືອນໄດ້ ໄປໆມາໆເຂົາກໍບໍ່ມີເງິນໂອ້. ເຮົາບໍ່ຢາກໄປ ເຈົ້າມາຮັບເຮົາກໍໄດ້ແຫຼະ ມາຮັບເຮົາ ເຮົາວ່າເຮົາບໍ່ເອົາຜົວນີ້ ເອົາແມ່ຍ່າກໍແມ່ນເຮັດຈັ່ງນັ້ນ. ເຮັດຈັ່ງໃດ? ໃຫ້ເຮົາກິນເຂົ້ານຳກັນ ເຮົາບໍ່ກິນ ເຮົາບໍ່ມັກ ມັນຄຽດຈັ່ງນັ້ນນຳເຮົາ ເຮົາບໍ່ມັກຄຽດຈັ່ງນັ້ນ ເວົ້າຈັ່ງນີ້ຈັ່ງນັ້ນ ເຮົາບໍ່ມັກເລີຍ. ຈະໄດ້ ແມ່ຍ່າເຈົ້າບອກວ່າໃຫ້ເຈົ້າຫັ້ນກິນເຂົ້ານຳເຂົາ ແລ້ວເຈົ້າລະບໍ່ມັກກິນເຂົ້ານຳເຂົາ. ເອີ ມັນວ່າຈັ່ງນັ້ນ ເຮົາລ້າງມືກໍວ່າ ມາໃຫ້ເຮົາລ້າງຢູ່ຖ້ວຍ ມາໃຫ້ເຮົາລ້າງຢູ່ບ່ວງ ຢູ່ຈອກ ມາໃຫ້ເຮົາລ້າງຈັ່ງນັ້ນ. ອູ້ ມັນວ່າຈັ່ງນັ້ນ ເຮົາບໍ່ຢາກວ່າຫຼາຍ. ຮູ້ວ່າບໍ່ເອົາຜົວນີ້ ຜົວເຮົາກໍຮັກເຮົາແທ້ ວ່າເຮົາບໍ່ມັກ ຍາມພໍ່ກໍມັກເຮົາ ພໍ່ປູ່ກໍມັກ ບໍ່ມັກແມ່ຍ່າ ແມ່ຍ່າມັນເປັນຈັ່ງນັ້ນ. ເປັນຈັ່ງໃດ? ໂອ້ ກໍດຽວເຈົ້າກໍວ່າອັນແມ່ຍ່າເຈົ້າກໍຮັກເຈົ້າບໍ? ເຈົ້າຢູ່ອັນນັ້ນພຸ້ນນີ້ ຢູ່ຈີນ ເຮົາໄປຮັບບໍ່ໄດ້ແຫຼະ ເຮົາບໍ່ຮູ້ທາງ ໄກຕື່ມ ບໍ່ມີເງິນແດ່. ເຈົ້າກໍໄປພຸ້ນກໍໄດ້ດິບໄດ້ດີ ກໍຊອກເງິນ ໃຫ້ຜົວເຈົ້າຊອກເງິນ ກໍຝາກມາໃຫ້ລູກເຈົ້າເທົ່ານັ້ນແຫຼະ. ຊິເຮັດຈັ່ງໃດ? ແນວ ສົມມຸດວ່າຖ້າເຈົ້າໄປໄທນີ້ ຖ້າເຈົ້າໄປໄທນີ້ ເຮົາຍັງຮູ້ພາສາ ເຮົາຍັງສາມາດໄປຫາເຈົ້າໄດ້ ແຕ່ວ່າເຈົ້າໄປຈີນ ເຮົາບໍ່ຮູ້ພາສາຈີນນີ້ ເຮົາໄປຫາເຈົ້າບໍ່ໄດ້ແຫຼະ. ໄປຫາກໍໄດ້ ເປັນຫຍັງຊິບໍ່ໄດ້? ກໍມີເອື້ອຍເຮົາຢູ່ນີ້ດູ ກໍມີເອື້ອຍເຮົາຢູ່ນີ້ ຜິດຖຽງກັນກໍໂທຫາເອື້ອຍ ເອື້ອຍກໍມາ. ເຮົາບໍ່ຮູ້ທາງໄປຊ້ຳນະ ອາຍັດ ປະເທດຈີນນີ້ ມັນ ບໍ່ຮູ້ແມ່ຮ່ວມຮູ້ ໂອ້ ແມ່ເດືອນມາຢູ່ນຳລູກໄດ້ 2 ເດືອນ 3 ເດືອນ. ກະບອກແລ້ວ ຕອນທີ່ວ່າເຈົ້າຊິເອົາຫັ້ນ ກະບອກວ່າໃຫ້ເຈົ້າຕັດສິນໃຈດີໆ. ເຈົ້າໄປຢູ່ພຸ້ນນີ້ ແມ່ນຢູ່ ບາງເທື່ອເຈົ້າກໍໄດ້ດິບໄດ້ດີຫັ້ນແຫຼະ ບາງເທື່ອກໍໄດ້ ບາງເທື່ອກໍຖືກເຂົາຕົວະຮູ້ ບາງເທື່ອກໍໄດ້ດິບໄດ້ດີ ກໍດີໃຈນຳ. ເອີ ເຮົາກໍເຈັບໃຈແທ້ວ່າຊະວືຊະວື. ກໍບອກວ່າຖ້າເຈົ້າໄປພຸ້ນນີ້ ໂອກາດທີ່ວ່າເຈົ້າຈະມາຫາລູກເຈົ້ານີ້ ເປັນປີ 2 ປີນີ້ ເຈົ້າຈຶ່ງຈະໄດ້ມາເທື່ອໜຶ່ງ. ເຈົ້າກໍວ່າແນວໃດ ເຈົ້າກໍຊິເອົາ. ພວກເຮົາວ່າ ຂ້ອຍຢາກໄປເມືອງພາກໍໄປ ຕາມໃຈເລີຍ ວ່າຈັ່ງນັ້ນນຳເຮົາ ວ່າເຮົາບໍ່ຢາກຢູ່ນີ້ແທ້ໆ ເຮົາບໍ່ມັກ ເຮົາວ່າຈັ່ງໃດເຮົາກໍບໍ່ມັກແຫຼະ ເຮົາກໍຢາກໄປຫາລູກ. ດຽວນີ້ນີ້ຮູ້ແລ້ວແມ່ນນະ ດຽວນີ້ຫັ້ນນະ ດຽວນີ້ຄິດຮອດລູກແມ່ນນະ. ຮອດ ໂອ້ ກິນເຂົ້າກໍບໍ່ແຊບ ຊະມືຊະມື. ບາງເທື່ອເຮົາກໍບໍ່ກິນເຂົ້າຊ້ຳ. ຊິເຮັດຈັ່ງໃດ? ໃຫ້ກໍເຮົາເຮັດຫຍັງບໍ່ໄດ້ນີ້ ຍັດ. ເຮົາກໍຄຽດນຳ ຜົວໄດ້ອັນ ເອົາເງິນ ເງິນໃຫ້ກໍບໍ່ໃຫ້ນຳເຮົາ ໃຫ້ນຳນ້ອງຊາຍ ບໍ່ຖາມຈະໄປໃຫ້ລູກວ່າເອົາເຮືອນ ນ້ອງຊາຍກໍບໍ່ໃຫ້. ນີ້ເຮົາກໍຢາກຄຽດຈັ່ງນັ້ນ ຈັ່ງນັ້ນເຮົາກໍວ່າເລີຍ ວ່າຢູ່ບ້ານເຮົານີ້ໄດ້ 3 ເດືອນ 4 ເດືອນ 5 ເດືອນກໍຍັງດີ. ຖ້າວ່າໄປ ໄປ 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 ໄປນີ້ ນີ້ມັນໂທແລ້ວ ວ່າເຮົາຈະໄປເມືອງພາກກໍໄປ ໂທຖາມ. ກະຖ້າຢູ່ລາວພີ້ ຢູ່ບ້ານເຮົາພີ້ ແລ້ວຜົວເຈົ້າຖ້າຢູ່ພີ້ ກະລາວກະບໍ່ຊ່າງທຳມາຫາກິນມັນຫຍັງ ລາວກະບໍ່ຮູ້ວ່າຈະເຮັດມັນຫຍັງເດ້ ລາວກະບໍ່ຮູ້ແນວໄດ້ເງິນ. ແຕ່ວ່າຖ້າໄປບ້ານລາວພຸ້ນ ໄປຈີນພຸ້ນ ລາວຮູ້ແນວໄດ້ເງິນເດ້ ລາວກະຢາກໄປພຸ້ນຫັ້ນແຫຼະ. ເຮົາກໍຢາກຄຽດຈັ່ງນັ້ນ. ກະຫົວທີເຮົາກໍບອກເຈົ້າແລ້ວ ບອກວ່າໃຫ້ເຈົ້າອັນຕັດສິນໃຈດີໆ. ຖ້າເຈົ້າເອົາຜົວຈີນແລ້ວເຈົ້າໄປພຸ້ນ ບັດນີ້ໂອກາດທີ່ວ່າເຈົ້າຈະມາຫາລູກເຈົ້າຫັ້ນມັນນ້ອຍ ເຈົ້າຫັ້ນຈະບໍ່ໄດ້ມາຫາລູກ. ຄິດຈັ່ງນັ້ນ ເຮົາຄິດຊະມື ຊະມື ຊະມື ເຮົາຄິດຊະມື ຊະມື ສະດຸລູກວ່າແທ້ວ່າ ແຕ່ກ່ອນເດ ເຮົາບໍ່ສະດຸເດ ໄປໆມາໆ ສະດຸແທ້ວ່າ. ເຮົາກໍເອົາຮູບນາງອິນເທົາອູໃສ່ຢູ່ໃນປອກ ເຮົາກໍມືດມື ຊະມື ຊະມື ເຮົາກິນເຂົ້າບໍ່ແຊບ ເຮົາວ່ານຳຜົວ ຜົວວ່າ ຈະເອົາມາຢູ່ນີ້ກໍບໍ່ໄດ້ ເອົາມາຢູ່ນີ້ກໍບໍ່ໄດ້ ວ່າຈັ່ງນັ້ນ. ເອົາມາບໍ່ໄດ້ແລ້ວ ມາລູກລາວ ບໍ່ເອົາ ແນວບໍ່ໄດ້ເຮັດບັດເຮັດໃບ ວ່າຈັ່ງນັ້ນ ວ່າຢາກໃຫ້ ດຽວນີ້ຄິດຮອດລູກ ດຽວນີ້ຫັ້ນນະ ຕອນນັ້ນມັນຫຼົງຜົວ ຕອນນັ້ນນະ. ເຮົານີ້ ເຖິງວ່າເຮົາຈະໄປຢູ່ບ່ອນມັນສະໜຸກສະບາຍສ່ຳໃດ ແຕ່ວ່າຖ້າເຮົາບໍ່ໄດ້ຢູ່ນຳລູກຂອງເຮົາຫັ້ນນະ ກໍປານວ່າເຮົານີ້ ແມ່ຮ່ວມທົ່ວເຮົານີ້ ກໍມີຄົນສອງຄົນສາມຄົນກໍວ່າເນາະ ອີຫຍັງເປັນຈັ່ງໃດ ເຈົ້າກໍມັກຜົວຈີນ ເຈົ້າບໍ່ຄິດຮອດລູກ ມັນວ່າຈັ່ງນັ້ນ ເຮົາກໍຢາກໄຫ້ ເຮົາກໍໄຫ້ແທ້ວ່າເຮົາມີສະໝອງຈັ່ງໃດ ເຮົາເອົາຜົວຈີນ ເອົາຜົວຄົນລາວກໍດີ ເອົາຜົວຈີນເຮັດຫຍັງ ລູກເອີຍ ຈະໃຫຍ່ປະລູກ ຈັ່ງນັ້ນບໍ່ດີ ວ່າຈັ່ງນັ້ນ ເຮົາໄຫ້ແທ້ວ່າ. ກໍບອກຕອນຫົວທີແລ້ວ ເຈົ້າມັກຢູ່ຜົວຕອນຫົວທີຫັ້ນນະ ແລ້ວບັດນີ້ເຈົ້າໄປຢູ່ຈີນພຸ້ນ ດົນໄປດົນໄປ ເຈົ້າຈະຄິດຮອດລູກ. ເຮົານີ້ເຖິງວ່າເຮົາຈະໄປຢູ່ບ່ອນສະໜຸກສຸກສະບາຍສ່ຳໃດກໍຢ່ານະ ຖ້າເຮົານີ້ບໍ່ເຫັນໜ້າລູກ ບໍ່ໄດ້ຢູ່ນຳລູກນີ້ ກໍຄືປານວ່າເປັນຄວາມທຸກນະ ຍາດເຮົານີ້ນະ. ເຮົາກໍຄິດຈັ່ງນັ້ນເດ້ ແຕ່ວ່າບໍ່ໂທຫາວ່າ ລູກເຮົາ ນ້ອງຊາຍເຮົາ ຢູ່ແປງເຮືອນ ເຮັດຂອງກິນ ເຮັດໄວ້ຫຍັງ ອັນໝູ່ເຮົາກໍຍັງ ອັນຕອນເຮົາຍັງໜຸ່ມ ໝູ່ເຮົາກໍຍັງໜຸ່ມ ຄິດເທົ່າແທ້ວ່າ ມັນວ່ານຳເຮົາວ່າ ໄປເຮັດຂອງກິນນີ້ໃຫ້ລູກເຮົາກິນແດ່ ອັນເມຍນ້ອງຊາຍເຮົາວ່າ ໃຫ້ກິນເຮັດຫຍັງ ບໍ່ຕ້ອງໃຫ້ກິນ ໂອ້ ໃຫ້ແທ້ວ່າ ເຮົາແມ່ນໃຫ້ແທ້ວ່າ ຢາກກິນແຕ່ເງິນລ້າໆ ຢາກກິນແຕ່ເງິນລ້າໆ ລູກເຮົາບໍ່ມັກ ເຮົາກໍວ່າຈັ່ງນັ້ນ ໃຫ້ຂອງກິນກໍວ່າຈັ່ງນັ້ນ ບໍ່ໃຫ້ກິນ. ວ່າເຫັນລູກເຮົາ ອັນໝູ່ເຮົາວ່າ ເຫັນລູກເຮົາຢາກກິນເຂົ້າ ວ່າຈະຕັກອັນຂອງກິນໃຫ້ນຳລູກເຮົາ ອັນຜົວນ້ອງຊາຍວ່າຈັ່ງນັ້ນ ເມຍນ້ອງຊາຍວ່າຈັ່ງນັ້ນ ບໍ່ຕັກໃຫ້ເລີຍ. ມັນໝູ່ເຮົາກໍວ່າ ໂອ້ ມັນຊິດຸລູກເຮົາແທ້ວ່າ ບໍ່ມີຫຍັງກິນ. ລູກນີ້ ເຮົາກໍຄິດແຕ່ວ່າ ລູກນີ້ຢູ່ນຳຄົນອື່ນນີ້ ມັນກໍບໍ່ຄືຢູ່ນຳພໍ່ນຳແມ່ແຫຼະ ຍາດເອີຍ. ຢູ່ນຳຄົນອື່ນນີ້ ເຮົາກໍວ່າຈັ່ງນັ້ນນີ້ ເຮົາຄິດແຕ່ວ່າທຸກສິ່ງທຸກຢ່າງເລີຍ. ຂະໜາດນີ້ ເຈົ້າຄິດເບິ່ງ ຂະໜາດເຈົ້າເປັນແມ່ແທ້ໆ ເຈົ້າຍັງໄປເອົາຜົວປະເຂົາຢູ່ເຮືອນ ປະລູກຢູ່ເຮືອນນັ້ນ ແລ້ວກໍໃຫ້ລູກຢູ່ນຳຄົນອື່ນ. ແລ້ວບັດນີ້ເປັນຄົນ ແລ້ວບັດນີ້ແມ່ນຄົນອື່ນ ເຂົາຊິຮັກລູກສ່ຳທີ່ວ່າເຮົາຮັກບໍ່ຫັ້ນນະ ມັນບໍ່ມີແຫຼະ. ຮັກກໍບໍ່ຄືເຮົາ ເຮົາກໍວ່າຈັ່ງນັ້ນນະ ຮັກຈັ່ງນັ້ນກໍບໍ່ຄືແມ່. ກໍຈັ່ງນັ້ນນັ້ນແຫຼະ ຄົນອື່ນນີ້ເຖິງວ່າຈະຮັກສ່ຳໃດ ມັນກໍບໍ່ຮັກທໍ່ອັນຜູ້ເປັນພໍ່ເປັນແມ່ຫັ້ນແຫຼະ ລູກຫັ້ນນະ. ເຂົາກໍຮັກ ເລື່ອງຮັກນີ້ເຂົາກໍຮັກ ແຕ່ວ່າເຂົາກໍຮັກ ແຕ່ວ່າກໍຮັກທຳມະດາ ກໍບໍ່ຄືລູກເຂົາຫັ້ນແຫຼະ ເລື່ອງຮັກນີ້ນະ. ຊິໃຫ້ເຂົາຮັກແທ້ຮັກວ່າຄືລູກເຂົານີ້ ມັນກໍຍາກຫັ້ນແຫຼະ. ອັນນ້ອງຊາຍເຮົາກໍວ່າ ອັນຢາກເອົາທາງອູ່ນາງອິນ ບໍ່ເອົາ ວ່າຈັ່ງນັ້ນ. ເຮົາກໍບໍ່ອາບນ້ຳແຫຼະ. ຊັ້ນຜົວເຈົ້າບໍ່ຢູ່ ຜົວເຈົ້າ ໄປຫາແມ່ຫາພໍ່ມາ ເຮົາລົມເຈົ້າມື້ຄືນ ເຮົາ ມັນຄຽດນຳແມ່ ແຕ່ວ່າເຮົາກິນເຂົ້າເຮົາໃຫ້ ເຮົາກິນເຂົ້າເຮົາໃຫ້ ກິນເຂົ້າບໍ່ຢາກ ເຮົາກິນເຂົ້າບໍ່ແຊບເດ້ ນ້ຳຕາອອກ. ດຽວນີ້ເຈົ້າກັບອັນຜົວເຈົ້ານີ້ແມ່ນມາຢູ່ເຮືອນໜຶ່ງຕ່າງຫາກຕິ? ເອີ ແມ່ນນອນຢູ່ນີ້ກໍໄປກິນ ເຂົ້າຢູ່ພຸ້ນ ນອນຢູ່ນີ້ ໄປກິນເຂົ້າຢູ່ພຸ້ນ. ອໍ ແມ່ນມີເຮືອນສອງ ເຮືອນສາມ ມີເຮືອນ ໄປໆມາໆ ມີເຮືອນສອງຫຼັງ ແລ້ວກໍມາຮອນອີກລະ ມານອນບ່ອນຫຼັງໜຶ່ງຕ່າງຫາກ ແຕ່ວ່າໄປກິນເຂົ້ານີ້ແມ່ນໄປກິນເຂົ້ານຳພໍ່ນຳແມ່ຢູ່ພຸ້ນຕິ? ເອີ. ເຈົ້າ ອັນນັ້ນ ຂະໜາດເຈົ້າໄປ 2-3 ເດືອນ ເຮົານີ້ໄປອາທິດໜຶ່ງ ສອງອາທິດນີ້ ເຮົາຍັງນ້ຳຕາຕົກນີ້ ຄິດຮອດລູກ. ເຈົ້າໄປເປັນ 4-5 ເດືອນ ເປັນປີ. ເຮົາມາຢູ່ນີ້ຮອດໄດ້ 3 ເດືອນເດ້. ກໍວ່າຫັ້ນແຫຼະ ເປັນຈັ່ງໃດກໍມີແຕ່ອົດທົນຫັ້ນແຫຼະ ເພາະວ່າເຈົ້າກໍຕັດສິນໃຈເອົາແລ້ວເດ້. ເຮົາເຮັດຫຍັງກໍບໍ່ໄດ້ແລ້ວແຫຼະ ດຽວນີ້ຫັ້ນນະ ເພາະວ່າເຮົາບອກເຈົ້າຕອນນັ້ນ ຕອນທີ່ວ່າເຈົ້າຊິເອົາຫັ້ນ ບອກວ່າໃຫ້ຕັດສິນໃຈດີໆ ຖ້າເຈົ້າເອົາແລ້ວເຈົ້າໄປຢູ່ຈີນພຸ້ນ ແລ້ວໂອກາດທີ່ວ່າເຈົ້າຈະມາຫາລູກນີ້ກະ ມັນບໍ່ໄດ້ແມ່ນງ່າຍໆ ເປັນປີເປັນ 2 ປີພຸ້ນ ເຈົ້າຈຶ່ງຈະໄດ້ມາຫັ້ນນະ. ເຮົາກໍບໍ່ແມ່ນແຕ່ເຮົາ ເຮົາແດ່ ບ່າວລີແດ່ ຄູຄິວແດ່ ບ່າວດຳແດ່ ຄົນໃດກໍບອກວ່າ ຖ້າເຈົ້າໄປພຸ້ນນີ້ ເຈົ້າຈະບໍ່ໄດ້ຢູ່ນຳລູກນຳເຕົ້າ ເຈົ້າໄປພຸ້ນນີ້ ໂອກາດທີ່ວ່າເຈົ້າຈະກັບມາຫາລູກນີ້ມັນຍາກຫັ້ນນະ ເພາະວ່າໄລຍະທາງມັນໄກ ຄ່າເດີນທາງຂອງເຈົ້າຫັ້ນ ຖ້າໄລ່ເປັນເງິນກີບນີ້ຮອດເປັນ 10 ລ້ານພຸ້ນເນາະ ລັດຍັດ. ເຈົ້າໄປແຕ່ອັນຢູ່ເມືອງຜາອຸດົມນີ້ ໄປຮອດອັນບ່ອນເຈົ້າຢູ່ຫັ້ນນະ ໄລຍະອັນຄ່າເດີນທາງນີ້ຮອດເປັນ 10-20 ລ້ານພຸ້ນເນາະ ຢູ່ຊິພໍຫັ້ນນະ. ມັນບໍ່ແມ່ນວ່າລຸກເມືອງຜາອຸດົມແລ້ວກໍມາຫ້ວຍຊາຍ ມັນບໍ່ໄດ້ມໍ່ໆແບບນັ້ນ. ເຈົ້າກໍຄິດເບິ່ງວ່າເຈົ້າໃຊ້ເວລາຈັກຄືນເຈົ້າໄປຫັ້ນນະ. ກໍຍ້ອນຈະນັ້ນຫັ້ນແຫຼະ ຕອນທີ່ວ່າເຈົ້າຈະເອົາຫັ້ນນະ ເຮົາຈຶ່ງບອກວ່າໃຫ້ເຈົ້າຕັດສິນໃຈດີໆ. ດຽວນີ້ເຈົ້າໄປກະເບິ່ງເຂົາກະ ຜົວເຈົ້າກະຮັກເຈົ້າ ດຽວນີ້ນັ້ນກະມີແຕ່ເຈົ້າຄິດຮອດລູກເຈົ້າ. ຖ້າເຈົ້າຄິດຮອດລູກເຈົ້າກະມີແຕ່ເຈົ້າກະພາຜົວຂອງເຈົ້າຫັ້ນຊອກເບ້ຍຊອກເງິນຝາກໃຫ້ລູກ ຫຼືວ່າຊອກເບ້ຍຊອກເງິນ ມີເບ້ຍມີເງິນ ແລ້ວກະເຮັດບັດເຮັດໃບ ໄດ້ບັດໄດ້ໃບ ແລ້ວກະມາຢາມລູກຢູ່ບ້ານເທົ່ານັ້ນເນາະ ດຽວນີ້ນະ. ອັນນະ ເຮົາວ່າມີເງິນ ເຮົາວ່າຢາກໂອນໃຫ້ລູກເຮົາເດ້. ໂອ້ ມັນໜ້າເຮົາແທ້ວ່າ ຍາມນີ້ໂອນ ໂອນ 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 ບໍ່ໂອນເລີຍ ມັນວ່າຈັ່ງນັ້ນ. ກໍຄືວ່າຫັ້ນແຫຼະ ບໍ່ໂອນ ບໍ່ເປັນຫຍັງເລີຍ. ເຂົາກໍເປັນອັນນັ້ນ ຕອນຫົວທີເຂົາກໍວ່ານຳເຈົ້າແລ້ວດູ ເຂົາກໍວ່າຊິເອົາແຕ່ເຈົ້າ ເຂົາວ່າລູກເຈົ້າຊິບໍ່ເອົາ ເຂົາວ່າຊິເອົາແຕ່ເຈົ້າ. ເຈົ້າກໍວ່າລາວຮັກເຈົ້າ ລາວຮັກເຈົ້າ ອັນລາວຮັກເຈົ້ານັ້ນ ລາວກໍຮັກຜົວເຈົ້ານີ້ນະ ຕາມເຮົາເບິ່ງລາວກໍຮັກເຈົ້າເອົາແທ້ເອົາວ່າແຫຼະ. ແຕ່ວ່າຖ້າເຈົ້າບໍ່ມີລູກນີ້ ມັນກະເປັນອີກຢ່າງໜຶ່ງ ເຈົ້າໄປຢູ່ຈີນພຸ້ນມັນກະແລ້ວ. ດຽວນີ້ເຈົ້າກໍຢູ່ສະໜຸກສຸກສະບາຍ ເພາະວ່າຜົວເຈົ້າກໍເປັນຄົນມີເດ້. ແຕ່ວ່າເຈົ້າໄປຢູ່ພຸ້ນ ເຈົ້າຢູ່ສະໜຸກສຸກສະບາຍ ບັດລູກເຈົ້າຢູ່ພີ້ ຄັນວ່າຢູ່ອົດໆຢາກໆຫັ້ນນະ ມັນເປັນແບບນີ້ຫັ້ນນະ. ແຕ່ວ່າເຈົ້າໄປພຸ້ນຖືວ່າໄດ້ດິບໄດ້ດີແລ້ວ ຜົວເຈົ້າຮັກເຈົ້ານີ້. ແຕ່ວ່າລູກເຈົ້າຢູ່ພີ້ເນາະ ບັດນີ້ ກໍມີແຕ່ຂ້ອຍວ່າຫັ້ນແຫຼະ ມີແຕ່ອົດທົນ ຊອກເບ້ຍຊອກເງິນໄດ້ກໍຝາກມາໃຫ້ລູກ ຫຼືວ່າຊອກເບ້ຍຊອກເງິນໄດ້ກໍເຮັດບັດເຮັດໃບແລ້ວ ແລ້ວກໍກັບມາຫາລູກ ມາຢາມເບິ່ງລູກ ເປັນຈັ່ງໃດ? ເອີ ເຮົາກັບມາຫາລູກນີ້ ເຮົາກັບ ເຮົາກໍຈະບໍ່ມາຢູ່ນີ້ແຫຼະ. ເຮົາກັບພໍ່ຈະມາຢູ່ປະເທດຈີນຕື່ມ ເຮົາບໍ່ມາແຫຼະ. ກະນີ້ແຫຼະເພິ່ນວ່ານີ້ ກ່ອນຊິເຮັດແມ່ນຫຍັງກໍຕັດສິນໃຈດີໆກ່ອນ ບໍ່ແມ່ນວ່າເຮົາຈະໄປມື້ໜຶ່ງສອງມື້ ໄລ່ເປັນເດືອນ ເປັນເດືອນເປັນປີ ເປັນປີກໍເປັນ 2-3 ປີ ໄປໆແບບນີ້ນະ. ຂ້ອຍກໍຢູ່ຫ້ວຍຊາຍພີ້ນີ້ ຂ້ອຍກໍຢູ່ບ່ອນອັນຂ້ອຍເຮັດເຮືອນນີ້ນະ. ອັນນີ້ເປັນເສົາເຮືອນຂ້ອຍ ໂອ້ ນີ້ຂ້ອຍຕັ້ງເຮືອນຍັງບໍ່ແລ້ວເທື່ອ ກໍຍັງມາງົມງະງົມງາຍກັບເຮືອນຢູ່ນີ້ນີ້. ຂ້ອຍກໍແປງເຮືອນທຸກມື້ ບໍ່ໄດ້ໄປໃສ. ເອີ ຂ້ອຍຕັ້ງເຮືອນໂດ. ອັນ ເຈົ້າຢູ່ໃສ? ນີ້ເຮົາຄິດແທ້ວ່ານີ້ ແຕ່ກ່ອນນີ້ ມື້ອື່ນມື້ຮືເຮົາກໍຊິໄປເຝົ້າດົງຄືກັນ ມື້ອື່ນມື້ຮືນີ້. ເຮົາບໍ່ ນີ້ເຮົາກໍ ໂອ້ ຕອນນັ້ນເຮົາກໍວ່າ ຕອນເຈົ້າອີໄປນັ້ນ ເຮົາກໍວ່າແລ້ວ ເປັນຫຍັງຕັດສິນໃຈດີໆ ເພາະວ່າເປັນຊີວິດເຈົ້າ. ເຮົາບອກເຈົ້າໄດ້ ແຕ່ວ່າເຮົາບັງຄັບເຈົ້າບໍ່ໄດ້. ຖ້າເຈົ້າຕັດສິນໃຈ ດຽວນີ້ເຈົ້າໄດ້ຕັດສິນໃຈແລ້ວ ກໍມີແຕ່ອົດທົນເທົ່ານັ້ນແຫຼະ. ເຈົ້າຈະເຮັດຈັ່ງໃດໄດ້ບາດນີ້? ເຈົ້າກັບເຈົ້າກໍບໍ່ຮູ້ທາງ ເງິນເຈົ້າກໍບໍ່ມີ. ຜົວເຈົ້າມາລະຕິ? ຄິດຈັ່ງນັ້ນ ລູກກໍແທ້ວ່າຈະເຮັດຈັ່ງໃດ. ອັນນີ້ຂ້ອຍກໍບໍ່ຊ່າງວ່າລະ ຍັດເອີຍ. ຢູ່ບ້ານ ຊອກຜັກຊອກມາຫຍັງໃຫ້ລູກກິນຢູ່ນີ້. ໄປຊື້ຫຍັງ ໄປຊື້ຫຍັງເຮົາກໍກິນບໍ່ແຊບ. ຈັ່ງນັ້ນແຫຼະ ໂຕເອງຢູ່ສະ ໂຕເອງຢູ່ສະໜຸກສຸກສະບາຍ ກິນຊີ້ນກິນປາຕະຫຼອດ ແຕ່ວ່າລູກຢູ່ບ້ານ ກິນຫຍັງຮູ້ບໍ່ຮູ້. ບັດເຮົາຈະເອົາຊີ້ນໃສ່ປາກແມ່ ເຮົາຄຳນຶງເຖິງລູກ ລູກຊິກິນເປັນຫຍັງ. ກໍຈັ່ງນັ້ນຫັ້ນແຫຼະ ເຮົາຈຶ່ງບໍ່ຢາກໄປໄກລູກໄກເຕົ້າຫັ້ນນະ. ຖ້າລູກເຮົາໃຫຍ່ຮອດ 16 17 ປີນີ້ ໂຕນີ້ນີ້ກະເຂົ້າຫາຊອກໂຕເອງ ເຂົ້າຫາກຸມຕົນເອງໄດ້. ຜົວໂທຖາມວ່າເຮົາຈະໄປເມືອງພ້າວ ໄປຢູ່ຂຽນພ້າວ ບໍ່ລົມພ້າວນີ້ ບໍ່ລົມບໍ່ຫຍັງນະ. ເຈົ້າເຮັດໃຫ້ລາວຄຽດ ບໍ່ນຶກວ່າຈະປ່ຽນເຄືອ. ບໍ່ນຶກວ່າຈະປ່ຽນເຄື່ອງນະ. ມ້ຽນເຄື່ອງເຈົ້າກໍມ້ຽນລ້າແຫຼະ ເຈົ້າບໍ່ຊ່າງມາລະ ຍັດເອີຍ. ທາງມັນ ເຈົ້າຄິດວ່າມັນນ້ອຍໆ ຂີ່ລົດເປັນມື້ ແລ້ວຂີ່ເຮືອບິນຕື່ມ. ເຮັດຈັ່ງໃດກະຢູ່ບ້ານເພິ່ນເມືອງເພິ່ນກະເອົາໃຈເຂົາແດ່ ກະບໍ່ຕ້ອງເອົາໃຈຕົວເອງແດ່ເນາະ. ເຮົາເອົາແຕ່ໃຈຕົວເອງນີ້ບໍ່ໄດ້ແຫຼະ. ເຮົາຢູ່ນຳເຂົາ ເຮົາກະຕ້ອງປັບຕົວເຮົາໃຫ້ເຂົ້ານຳເຂົາຫັ້ນເນາະ. ເພາະວ່າແນວໃດເຮົາກໍຕັດສິນໃຈເອົາເຂົາແລ້ວເດ້. ເຮົາຈະເອົາແຕ່ໃຈຕົວເອງ ຄືເຮົາຢູ່ພີ້ນີ້ບໍ່ໄດ້ເດ້ ຍັດ. ແລ້ວເຈົ້າຈະເຮັດຈັ່ງໃດຕໍ່ດຽວນີ້? ເຮັດຈັ່ງໃດ ເຮົາຄິດຊິໄປ ໄປເຮັດຈັ່ງໃດ? ຊິໄປ ເຈົ້າຈະເຮັດ ເຈົ້າຊິໄປຈັ່ງໃດ? ທາງພາສາຈີນເຈົ້າບໍ່ຮູ້. ໂອ້ ຜົວຈະແນວຄິດແທ້ວ່າ ຄິດຊິລູກແທ້ວ່າ ກໍຄິດຮອດຫັ້ນແຫຼະລູກເນາະ. ຄົນນອນ ຄົນນອນຄວັນເນາະ ຄົນນອນຄວັນເນາະ ຢູ່ບ້ານຕະຫຼອດ ຕະຫຼອດ ຕະຫຼອດ. ແທ້ ລູກຢູ່ບ້ານຄິດຮອດລູກ ໂອ້. ຖ້າລູກໄປນຳນີ້ກໍຍັງຄາຍ ເຮົາໄປໃສລູກກໍໄປນຳເຮົາ. ເຮົາກິນຫຍັງລູກກໍກິນນຳເຮົາ ເຮົາຕາຍລູກກໍຕາຍນຳເຮົາ ເຮົາຢູ່ລູກກໍຢູ່ນຳເຮົາ. ແຕ່ວ່າອັນນີ້ເຮົາຢູ່ບ່ອນໜຶ່ງ ລູກຢູ່ບ່ອນໜຶ່ງ ເຮົາເຮັດມັນຫຍັງກໍຄິດຮອດລູກ ບໍ່ຮູ້ວ່າລູກຈະເຮັດຈັ່ງໃດ ລູກຈະຢູ່ແນວໃດ ກິນແນວໃດ ເຄື່ອງຂອງໃຜຈະຊັກໃຫ້. ດຽວນີ້ເຈົ້າໄຫ້ມື້ໜຶ່ງ 10 ເທື່ອພຸ້ນ ເຈົ້າກັບມາຫາລູກເຈົ້າບໍ່ໄດ້ແລ້ວ ຍັດເອີຍ. ກໍມີແຕ່ເຈົ້າໃຫ້ອົດທົນນັ້ນແຫຼະ ຄືຂ້ອຍວ່າຫັ້ນແຫຼະ ມີແຕ່ໃຫ້ເຈົ້າອົດທົນ ຊອກເງິນຊອກຄຳ ແລ້ວກໍຝາກມາໃຫ້ລູກເຈົ້າຫັ້ນ. ນະ ເຈົ້າຕັດສິນໃຈແລ້ວເດ້. ຖ້າເຈົ້າອີ່ມາ ເຈົ້າອີ່ສ້າງມາ ເຈົ້າອີ່ມາຈະໄດ້ ໃຜໄປສົ່ງເຈົ້າ? ເຈົ້າອີ່ຮູ້ບໍ່ໄປທາງໃດ ໄປຮອດບ່ອນໃດ ແລ້ວກະຂີ່ເຮືອບິນບ່ອນໃດ ລົງບ່ອນໃດ ຕໍ່ມາເມືອງພາ? ແລ້ວກະເງິນ ເຈົ້າມີບໍ່ເງິນທີ່ວ່າເຈົ້າຈະເດີນທາງມາຫັ້ນນະ? ນີ້ ມັນບໍ່ແມ່ນໃຊ້ນ້ອຍໆໃດ໋. ເຈົ້າເດີນທາງແຕ່ປະເທດຈີນ ບ່ອນເຈົ້າຢູ່ພຸ້ນ ມາຫາເມືອງພາອຸດົມ ມາຫາຝັ່ງລາວນີ້ ເປັນ 20-30 ລ້ານພຸ້ນແຫຼະ ເປັນ 10-20 ລ້ານພຸ້ນແຫຼະ. ຢ່າງຕ່ຳໆນີ້ 10 ລ້ານນີ້ມີຢູ່ແຫຼະ 10 ລ້ານ 20 ລ້ານນີ້ 10 ປາຍລ້ານນີ້. ກໍມີແຕ່ພະຍາຍາມປ່ຽນຕົວເອງຫັ້ນ ຢູ່ນຳເພິ່ນຫັ້ນນະ. ກໍບໍ່ຕ້ອງເອົາໃຈຕົວເອງຫຼາຍ ແນວໃດຕົວເອງກໍຕັດສິນໃຈເອົາເຂົາແລ້ວ. ຢູ່ພຸ້ນເຂົາກໍຮັກຕົວເອງ ເຮັດຈັ່ງໃດ? ຄິດຮອດລູກກໍເຮັດຈັ່ງໃດ? ກໍມີແຕ່ໂທຫາເທົ່ານັ້ນແຫຼະ ເພາະວ່າເຈົ້າຕັດສິນໃຈໄປນຳເຂົາແລ້ວເດ້. ກະເຂົາມາແປງເຈົ້າກໍບໍ່ແມ່ນນ້ອຍໆ ເງິນຮອດເປັນຮ້ອຍປາຍລ້ານ ຮອດເປັນສອງສາມແສນ. ຮອດເປັນສອງປາຍລ້ານ ເພາະວ່າເຮົາກໍບໍ່ໄດ້ເອົາເງິນ ລູກເຮົາກໍບໍ່ໄດ້ເອົາເງິນ. ເຮົາກໍຮອດແລ້ວລະ ເຮົາກໍບໍ່ໄດ້ເງິນ ບໍ່ໄດ້ເອົາ. ກະຍ້ອນເຈົ້າຫຼົງເຂົາຫັ້ນແຫຼະ ຫົວທີຫັ້ນນະ ເຮັດແມ່ນຫຍັງບໍ່ປຶກສາພີ່ ບໍ່ປຶກສານ້ອງ ມາຫຼຸດຕູດຕາດ ມື້ໜຶ່ງສອງມື້ ແລ້ວກະພາກັນໄປແບບນັ້ນຫັ້ນນະ. ຄົນເຮົາມັນເຮັດຫຍັງມັນຕ້ອງຄ່ອຍເຮັດຄ່ອຍໄປ ເຮັດຫຍັງຄ່ອຍຄິດ. ບາງເທື່ອເຮົາຍັງບໍ່ທັນຄິດນີ້ ເຮົາອາດຈະເສຍໃຈໄປຕະຫຼອດຊີວິດກໍມີຫັ້ນນະ. ຂ້ອຍກໍບໍ່ສະບາຍ ຍັດເອີຍ ເປັນໄອທຸກມື້ນີ້. ມື້ອື່ນມື້ຮືຂ້ອຍກໍຊິໄປເມືອງພາພຸ້ນແຫຼະ ຂ້ອຍຍັງມີວຽກຢູ່ພຸ້ນ ຂ້ອຍໄປແປງເຮືອນໃຫ້ເຂົາ. ໂອ້ຍ ກະມີແຕ່ຖ້າຜິດນຳຜົວກະມີແຕ່ຄ່ອຍໆລົມກັນ ຄ່ອຍໆເວົ້າກັນ ອັນໃດທີ່ວ່າເພິ່ນບໍ່ມັກຫັ້ນນະ ແມ່ນເຈົ້າຜິດ ຫຼືວ່າແມ່ນຜົວເຈົ້າຜິດ ກະຄ່ອຍໆລົມກັນ ໃຈເຢັນ ເພາະວ່າເຮົາຢູ່ບ້ານເພິ່ນເມືອງເພິ່ນ ຍັດ ເຮົາຈະເຮັດຄືເຮົາເຮັດຢູ່ ອັນເຮົາຢູ່ບ້ານໂຕເອງນີ້ ມັນກະບໍ່ໄດ້ຫັ້ນນະ. ເຮັດໃຫ້ຖືກໃຈໂຕເອງແດ່ ຖືກໃຈຜົວແດ່ຫັ້ນໂອ. ເຮົາຈະໃຫ້ຖືກໃຈແຕ່ໂຕເອງ ແລ້ວກະບໍ່ຖືກໃຈຜົວນີ້ ມັນກະບໍ່ໄດ້. ເຮົາກະເອົາໃຈຜົວແດ່ເຄິ່ງໜຶ່ງ ກະເອົາໃຈໂຕເອງແດ່ເຄິ່ງໜຶ່ງ. ຈະໃຫ້ຜົວເອົາໃຈໂຕເອງຫຼາຍກະບໍ່ໄດ້ ໂຕເອງຈະເອົາໃຈແຕ່ໃຈຜົວຫຼາຍກະບໍ່ໄດ້. ເຮົາກະຄ່ອຍໆເອົາໃຈກັນ ຄ່ອຍໆອົດທົນໄປນຳກັນເທົ່ານັ້ນແຫຼະ. ເພາະວ່າຖ້າເຈົ້າຢູ່ພີ້ນີ້ກະເປັນແນວໜຶ່ງ ແຕ່ວ່າເຈົ້າຢູ່ພຸ້ນນີ້ກະເຮັດຫຍັງຫຼາຍກະບໍ່ໄດ້ຫັ້ນແຫຼະ. ຄ່ອຍໆລົມນຳຜົວຫັ້ນແຫຼະ ມື້ໜຶ່ງຜົວມາກໍຄ່ອຍໆລົມນຳກັນ ບໍ່ຕ້ອງຂຶ້ນສຽງໃສ່ກັນເນາະ. ກໍອາດຈະມີແຕ່ປະມານນີ້ເດ້ຍາດ ເຈົ້າກໍລຸກກິນເຂົ້າກິນນ້ຳແລ້ວ. ນີ້ເນາະ ກໍຄືຄູດອຍໄດ້ວ່າໃນຕົ້ນຄລິບຫັ້ນແຫຼະພີ່ນ້ອງເນາະ ນາງຢັດ ຄູດອຍກໍຍັງເຮັດວຽກຢູ່ ແຕ່ວ່ານາງຢັດໂທມາບອກວ່າຢາກກັບບ້ານ ຄິດຮອດລູກ. ດຽວນີ້ອັນຢູ່ນຳຜົວກໍຄືໜ້າຈະເປັນຜິດໃຈກັບແມ່ຍ່າກັບຜົວນັ້ນແຫຼະ ຕາມທີ່ວ່າຄູດອຍເບິ່ງຫັ້ນນະເນາະ. ແລ້ວກໍໄຫ້ພີ່ນ້ອງ ໄຫ້ແລ້ວກໍໂທຫາຄູດອຍບອກວ່າຢາກກັບບ້ານ ຢາກກັບມາຫາລູກຫັ້ນ ວ່າຊິບໍ່ເອົາແລ້ວນະ ບອກວ່າຖ້າຍ້ອນເວລາກັບໄດ້ແລ້ວກະຊິບໍ່ເອົາຜົວ ຊິຢູ່ກັບລູກ ຊິບໍ່ມາປະເທດຈີນຫັ້ນນະ. ເພາະວ່າດຽວນີ້ຫັ້ນເຮັດຈັ່ງໃດກະຄິດຮອດລູກ ກະໄຫ້ທຸກມື້ຄິດຮອດລູກ ເຮັດແມ່ນຫຍັງກິນແມ່ນຫຍັງກະຄິດຮອດແຕ່ລູກຫັ້ນນະ. ຄູດອຍກະບໍ່ຊ່າງວ່າພີ່ນ້ອງເນາະ ເພາະວ່ານາງຢັດເພິ່ນຕອນທຳອິດຫັ້ນກະຄືຫຼາຍໆຄົນກະບອກແລ້ວວ່າ ຖ້າຫາກວ່າໄປພຸ້ນກະຄືມັນຈະຫ່າງຈາກລູກຫັ້ນນະ ແຕ່ວ່ານາງຢັດກະຕັດສິນໃຈຊິເອົາເນາະ ກະບອກມີແຕ່ອົດທົນຫັ້ນແຫຼະ ຊອກເບ້ຍຊອກເງິນໄດ້ກະຝາກໃຫ້ລູກຫັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາກະຈະເຮັດຫຍັງມັນກະບໍ່ໄດ້ຫັ້ນນະ ເພາະວ່ານາງຢັດກະໄດ້ຕັດສິນໃຈເອົາຜົວເປັນຄົນຈີນແລ້ວ ແລ້ວກະໄປຢູ່ພຸ້ນ ແລ້ວກະຖ້າຫາກວ່າຊິກັບມາກະຄືມັນໃຊ້ເງິນຈຳນວນຫຼາຍພີ່ນ້ອງ ບໍ່ແມ່ນວ່າໃຊ້ 10 20 ບາດເນາະ ກະຢ່າງໜ້ອຍກະຕ້ອງປະມານ 10 ປາຍລ້ານກີບຫັ້ນນະເນາະພີ່ນ້ອງເນາະ ກະຢ່າງຂີ້ຫຼ້າກະປະມານ 2-3 ໝື່ນບາດຫັ້ນນະເນາະ. ເພາະວ່າທາງມັນໄກ ແລ້ວກະມັນໄດ້ຕໍ່ລົດຕໍ່ເຮືອຕໍ່ ກະຄືຂີ່ເຮືອບິນຫັ້ນນະພີ່ນ້ອງເນາະ. ຄູດອຍກະບອກວ່າມີແຕ່ອົດທົນຫັ້ນແຫຼະ ເພາະວ່າແນວໃດຕົວເອງກະຕັດສິນໃຈເອົາແລ້ວຫັ້ນນະ ຄິດຮອດລູກກໍຈະໄດ້ອົດເອົາຫັ້ນເນາະພີ່ນ້ອງເນາະ. ກະໂຕນີ້ກະເປັນສິ່ງທີ່ວ່າຄູດອຍກັບນາງຢັດລົມກັນມື້ຄືນ ກະຄືຄູດອຍກະຍັງຫຍຸ້ງວຽກຢູ່ ແຕ່ວ່ານາງຢັດໂທມາເປັນສອງສາມເທື່ອພຸ້ນແຫຼະ ແລ້ວກະຄູດອຍກະໄດ້ຮັບຫັ້ນນະ ຫຼັງຈາກເຮັດວຽກແລ້ວກະຮັບ ກະມັນຄ່ຳມັນມືດຫັ້ນແຫຼະເນາະ ແລ້ວກະພໍດີຄືລົມ ແລ້ວກະນາງຢັດກະໄຫ້ ມີແຕ່ໄຫ້ຢ່າງດຽວພີ່ນ້ອງເນາະ ບອກວ່າຢາກກັບບ້ານ ຄູດອຍກະເຮັດຫຍັງບໍ່ໄດ້ພີ່ນ້ອງເນາະ ກະມີແຕ່ບອກໃຫ້ອົດທົນຫັ້ນແຫຼະ. ກະຈະປະມານນີ້ພີ່ນ້ອງເນາະ ສຳລັບຄລິບນີ້ເນາະ ແລ້ວກະຄືຄູດອຍໄດ້ວ່າແຫຼະເນາະ ແລ້ວກະຄ່ອຍພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ ສະບາຍດີ.